ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານພີ່ນ້ອງ ສະບາຍດີສູ່ໝ່ອງສູ່ບ່ອນ ພົບພໍ້ກັນຄືເກົ່າພີ່ນ້ອງ ຊ່ອງນ້ອງໄອລິນນະພີ່ນ້ອງເນາະ ພົບພໍ້ກັນຄືເກົ່າພີ່ນ້ອງ ຊ່ອງນ້ອງໄອລິນ. ມື້ນີ້ນະພີ່ນ້ອງເອີຍ ໝໍນັດ ບໍ່ໄດ້ໄປເຮັດງານນຳເພິ່ນຊ້ຳພີ່ນ້ອງ ໝໍນັດບັດນີ້ ໄປເອົາອຶ່ງມາສົ່ງເຖົ້າແມ່ພີ່ນ້ອງເອີຍ ເພື່ອຊິໄດ້ ເພື່ອຊິໄດ້ມາ ມື້ນີ້ສວາຍພີ່ນ້ອງ ເພື່ອຮອດນີ້ 8 ໂມງບໍ່ໄປຈັກ ສວາຍພີ່ນ້ອງເອີຍ. ແຕ່ເກົ່າມີລິບເນາະພີ່ນ້ອງເນາະ ແຕ່ເກົ່າເພິ່ນເຮັດລິບໄວ້ ແບບມາອັນ ຊື້ເຄື່ອງຊື້ຂອງ ຊື້ເຄື່ອງຊື້ຂອງກໍມາຂຶ້ນໃນນີ້ເນາະ. ຊື້ເຄື່ອງຊື້ຂອງກໍມາຂຶ້ນໃນນີ້ພີ່ນ້ອງ. ບາດນີ້ເພິ່ນເຊົາເຮັດລິບພີ່ນ້ອງເອີຍ ເພິ່ນເຮັດທາງລົງໂລດ ລົງແຕ່ພຸ້ນໂລດ ຂີ່ລົດລົງຮອດພຸ້ນໂລດ ຮອດແຄມຂອງໂລດພີ່ນ້ອງ. ມີໝູ່ໄປນຳກໍໄຄຢູ່ດອກເນາະພີ່ນ້ອງເນາະ. ຢ້ານມີຜູ້ດຽວ ໂອ້ຍ ຄ່າເຮືອແພງແລ້ວຄັນຜູ້ດຽວ ຄັນສອງຄົນສາມຄົນໄຄແດ່ເນາະ ຄືໆຢູ່. ຄືໆຢູ່ພີ່ນ້ອງ ຄືຊິໄດ້ມີໝູ່ຢູ່ພີ່ນ້ອງ. ບັນຍາກາດແຄມຂອງພີ່ນ້ອງເອີຍ ລົມເຢັນໆ ພີ່ນ້ອງ. ກຳລັງເດີນທາງພີ່ນ້ອງເອີຍ ໄປທາງປະເທດໄທ. ມື້ຄືນນີ້ໄປຈັບອຶ່ງພີ່ນ້ອງ ບໍ່ໄດ້ຈັບຊັອດເດັດດອກພີ່ນ້ອງເອີຍ ຝົນຕົກຟ້າແຕກພີ່ນ້ອງ. ເຮົາບໍ່ກ້າຈັບໂທລະສັບ ເພາະວ່າຢູ່ໃນປ່າ. ອົດເຂົ້າອົດນ້ຳເດ້ພີ່ນ້ອງເອີຍ ຕື່ນ ວ່າອົດເຂົ້າອົດນ້ຳ ກິນນ້ຳເລີຍ ຕື່ນມານີ້ກິນນ້ຳໄດ້ອຶກໜຶ່ງ ແຕ່ວ່າອົດເຂົ້າ ນ້ຳນະກິນອຶກໜຶ່ງ ຈັກຊິເປັນແນວໃດເນາະ. ໄປເຈາະເລືອດບັດນີ້ພີ່ນ້ອງ ມື້ນີ້ໄປເຈາະເລືອດ ອາທິດໜ້ານີ້ໄປຟັງຜົນ. ແຕ່ວ່າຕອນນີ້ຫິວເຂົ້າຢູ່ຈ້ອຍໆຢູ່ ແຕ່ວ່າອົດເຂົ້າອົດນ້ຳວ່າຊັ້ນ. ວ່າບໍ່ຢາກກິນນ້ຳ ແຕ່ວ່າມັນຫິວແຮງພີ່ນ້ອງ ເຊົ້ານີ້ໄດ້ກິນສັກອຶກໜຶ່ງ. ບັນຍາກາດກາງແມ່ນ້ຳຂອງພີ່ນ້ອງເອີຍ. ໂອ້ ດຽວໄປເຫັນໃນກະຝັ່ງໄທເນາະ. ຝັ່ງໄທ ອຳເພີຊະນຸມານ ຈັງຫວັດອຳນາດຈະເລີນ. ເອົາໄປນີ້ຄ່າເຮືອແພງພີ່ນ້ອງ ຜູ້ດຽວມາກໍຄ່າເຮືອແພງອີກ ຄ່າເຮືອນີ້ໄປກັບນີ້ 300 ເລີຍ. ໄມ້ອີ່ຫຍັງເນາະ ມາສຽບຢູ່ກາງຄອງເວີຍພີ່ນ້ອງ ຂອນໄມ້ໄຫຼມາຄ້າງເລີຍ. ປາດໂທ້ ຫຍ້າເພິ່ນຄືງາມແທ້ພີ່ນ້ອງ ປູກຫຍ້າລ້ຽງງົວນະພີ່ນ້ອງເອີຍ. ປາດໂທ້ ປູກເຂົ້າໂພດ ປູກຫຍ້າເນາະ. ລົງໄປທາງໃຕ້ນະ ຊິເປັນແຫຼ່ງທ່ອງທ່ຽວພີ່ນ້ອງ ແກ່ງຄັນສູງ ລົງໄປທາງໃຕ້ພຸ້ນ ລົງໄປພຸ້ນນະ ຊິເປັນແຫຼ່ງທ່ອງທ່ຽວແກ່ງຄັນສູງພີ່ນ້ອງເອີຍ ແຫຼ່ງທ່ອງທ່ຽວແກ່ງຄັນສູງຂອງປະເທດໄທເນາະ ລົງໄປທາງພຸ້ນ. ບັນຍາກາດນັ່ງເຮືອຂ້າມຝັ່ງພີ່ນ້ອງ ຊິວໆ ພີ່ນ້ອງເອີຍ. ຄົນກໍບໍ່ຄ່ອຍມີເນາະ ຄົນບໍ່ຄ່ອຍມີ ຄົນບໍ່ຄ່ອຍໄປ. ນັ່ງສາມລໍ້ໄປຈັບ ຂາກັບນີ້ຊິໄດ້ຍ່າງເອົາພີ່ນ້ອງ. ໂມເດີນນ້ອຍຫຼັງນີ້ ຕອນມາແຕ່ກ່ອນນະ ເຮົາກໍຕັ້ງເສົາ ມາເທື່ອນີ້ຢາກແລ້ວເລີຍ. ຮະ? ບໍ່ ບໍ່ໄດ້ຊື້ຫຍັງເລີຍ. ເຂົາບໍ່ໃຫ້ແລກບໍ່? ອັນນີ້ຄືຕະຫຼາດສານມາ ຕະຫຼາດມິດຕະພາບໄທລາວ. ວັນອາທິດນີ້ກະຄົນຊິເຕັມເນາະພີ່ນ້ອງ. ກຳລັງຫາສຽງພີ່ນ້ອງເອີຍ. ເຂົາກໍມາລົງຕະຫຼາດ.